ໝາກມ່ວງຫິມະພານໃນສວນນີ້ກໍຊິປະມານ 100 ປາຍຕົ້ນເນາະ ແຕ່ວ່າພື້ນທີ່ກໍຊິບໍ່ຫຼາຍດອກ ປະມານ 2 ໄຮ່ເນາະ ບໍ່ຮອດເຮັກຕາ ບໍ່ຮອດເຄິ່ງເຮັກຕາເນາະ ແຕ່ວ່າເຮົາປູກຖີ່ຫຼາຍກໍເລີຍມັນບໍ່ໄດ້ຜົນຜະລິດຫຼາຍປານໃດເນາະ ມັນບໍ່ໄດ້ຜົນຜະລິດຫຼາຍສົມຄວນ ຖ້າທຽບໃສ່ຈຳນວນຕົ້ນເນາະ ຜົນຜະລິດກໍຖືວ່າບໍ່ຫຼາຍປານໃດ. ສາເຫດທີ່ມັນບໍ່ໄດ້ຫຼາຍກໍຍ້ອນວ່າເຮົາປູກຖີ່ເນາະທຸກຄົນເນາະ ກໍຄືນີ້ແຫຼະ ດ້ານຫຼັງນີ້ເນາະ ເຮົາປູກຖີ່ ແຕ່ກີ້ເຮົາປູກແບບເຮົາບໍ່ໄດ້ສຶກສາເບິ່ງນະ ແລ້ວກໍບໍ່ມີຄວາມຮູ້ຫຼາຍປານໃດເນາະ ເຮົາປູກ 4 ຄູນ 4 ກະບໍ່ແມ່ນເຮົາເອງເນາະເປັນຜູ້ປູກເນາະ ກໍພໍ່ແມ່ແຫຼະເປັນຜູ້ປູກ ແຕ່ວ່າປູກແບບບໍ່ໄດ້ສຶກສາເບິ່ງວ່າມັນໄລຍະຫ່າງຫຼາຍປານໃດເນາະ ແລ້ວກໍບໍ່ທັນຮູ້ວ່າຊິຂາຍຢູ່ໃສ ຖ້າວ່າປູກແລ້ວເນາະ ກໍເລີຍວ່າປູກ 4 ຄູນ 4 ໃນສວນນີ້ກໍຫຼາຍ ແຕ່ວ່າເຮົາກໍເອົາມາປູກໃໝ່ເນາະ ສຶກສາເບິ່ງຄັກໆ ແລ້ວກໍເອົາແນວພັນດີໆມາປູກ ແລ້ວກໍປູກໄລຍະຫ່າງ 10 ແມັດເນາະ 10 ແມັດ ຕອນນີ້ໄດ້ 3 ປີປາຍເນາະ ຊິເຂົ້າ 4 ປີ ເລີ່ມເປັນໝາກແລ້ວ ເຖິງຕົວເກົ່າຕົວໃໝ່ກໍເປັນໝາກ ປີນີ້ກໍຖືວ່າເກັບໄດ້ຫຼາຍເຕີບເນາະ. ໝາກມ່ວງຫິມະພານມັນເປັນຕົ້ນໄມ້ທີ່ວ່າໃຫຍ່ໄວເນາະທຸກຄົນເນາະ ແລ້ວກໍເປັນຊົງພຸ່ມ ງ່າມັນເປັນຊົງພຸ່ມ ແລ້ວກໍເລືອໄປເລີຍ ຖ້າວ່າເຮົາປູກຖີ່ນີ້ມັນຊິອືບກັນເນາະ ກໍຄືຕົ້ນຕົວນີ້ ອາຍຸກໍຫຼາຍປີແລ້ວເນາະ 7-8 ປີແລ້ວ ຖ້າມາທຽບໃສ່ກັນກັບໝູ່ມັນກໍນ້ອຍເນາະ ຖືກໝູ່ອືບໄປໝົດແລ້ວ. ຄືຕົ້ນຕົວນີ້ມັນກໍໃຫຍ່ສົມບູນເນາະ ແຕ່ວ່າຕົ້ນຕໍ່ທາງຂ້າງມັນນີ້ ມັນຖືກໝູ່ອືບກໍເລີຍນ້ອຍເລີຍເນາະ ບໍ່ໃຫຍ່. ຖ້າວ່າໃຜມີພື້ນທີ່ຫຼາຍແດ່ກໍແນະນຳໃຫ້ປູກ 10 ແມັດເລີຍເນາະ ຫຼືວ່າບໍ່ໃຫ້ຫຼຸດ 8 ແມັດ ເພາະວ່າມັນຕົ້ນໃຫຍ່ແຮງເນາະ ໝາກມ່ວງຫິມະພານ.